ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບຕາງໜ້າການຄ້າສະຫະລັດອາເມລິກາ ເພື່ອແລກປ່ຽນຄຳເຫັນ ແນໃສ່ຜັນຂະຫຍາຍການຮ່ວມມືດ້ານການຄ້າ ແລະ ການລົງທຶນຂອງສອງປະເທດ. ໃນວັນທີ 29 ກັນຍາ 2025 ທີ່ຜ່ານມາ, ທີ່ນະຄອນຫຼວງວໍຊິງຕັນ ສະຫະລັດອາເມລິກາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບທ່ານ ແອມບາສເດີ ເຈມິສັນ ກຣີເອີ ຜູ້ຕາງໜ້າການຄ້າສະຫະລັດອາເມລິກາ ເພື່ອປຶກສາຫາລືກ່ຽວກັບການຂະຫຍາຍການຮ່ວມມືການຄ້າ ແລະ ການລົງທຶນຂອງທັງສອງປະເທດ. ເຊິ່ງບັນຍາກາດຂອງການຫາລືແມ່ນເຕັມໄປດ້ວຍຄວາມເຂົ້າອົກເຂົ້າໃຈ ແລະ ກົງໄປກົງມາ. ໃນການຫາລືກັນຄັ້ງນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ສະເໜີໃຫ້ຝ່າຍອາເມລິກາພິຈາລະນາຄືນການກຳນົດອັດຕາພາສີໃຫ້ແກ່ສິນຄ້າສົ່ງອອກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປຍັງຕະຫຼາດສະຫະລັດອາເມລິກາໃນອັດຕາພາສີໜ້ອຍກວ່າປັດຈຸບັນ ແລະ ສາມາດແຂ່ງຂັນໄດ້ໃນຖານະສາທາລະນະລັດປະຊາທິປະໄຕປະຊາຊົນລາວເປັນປະເທດດ້ອຍພັດທະນາ ແລະ ບໍ່ມີຊາຍແດນຕິດກັບທະເລ. ທ່ານຜູ້ຕາງໜ້າການຄ້າສະຫະລັດອາເມລິກາໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະວິຊາການຂອງທັງສອງຝ່າຍ ກ່ຽວກັບການຂະຫຍາຍການຮ່ວມມືການຄ້າ ແລະ ການລົງທຶນຂອງທັງສອງປະເທດ.